ໂຮງແຮມຈີນເນາະ ແຂກຈີນເຂົາເຈົ້າມາກິນເຂົ້າ ໂອ້ຍ ເປັນແຂກທົວຫຼາຍ. ອໍ ຄລິບນີ້ຊິພາເລາະທຸກຄົນເອີຍ ເຂດຊັງຈຽງມື້ນີ້ ຕອນນີ້ປະມານ 7 ໂມງເນາະ. ໂອ້ ອໍ ນີ້ລົດເຂົາເຈົ້າມາກິນອາຫານ ມາພັກມາເຊົາຢູ່ໂຮງແຮມ ຄົນຈີນຢູ່ເຂດຊັງຈຽງຫຼາຍ. ທາງໜ້າກໍກຳລັງເຮັດ ລົດທົວແຂກທົວຈີນນີ້ ເຂົາເຈົ້າມາກິນນີ້ ເຂົ້າຮ້ານອາຫານຈີນນີ້ສ່ວນຫຼາຍເດ້. ມື້ນີ້ພາເລາະເຂດຊັງຈຽງທຸກຄົນ. ອໍ ລົດທົວເຂົ້ານີ້ມາໄປພຸ້ນ. ບີບໃສ່ລົດປີເລີຍ. ໂອ້ ນີ້ເຂົາເຈົ້າເທປູນນີ້ ອໍ ເຮັດທັງກາງຄືນເລີຍ. ນີ້ມີຮ້ານອາຫານຈີນເລີຍ. ໂອ້ ລົດໄຟມາໂຫດເລີຍ. ທາງນັ້ນກໍໄປທາງດົງນາໂຊກພຸ້ນແຫຼະ ໄປທາງນັ້ນ ແຕ່ເຮົາບໍ່ໄປທາງນັ້ນ ເຮົາຊິໄປທາງນີ້ ເຂົ້າໄປທາງອ້ອມຕົງທາງນີ້ນີ້ ຊອດອອກທາງຈຽງທາງນັ້ນພຸ້ນ. ອໍ ລົດຫຼາຍເລີຍ ຍູ້ດຽວ ເຈົ້າບໍ່ໄດ້ເປີດໄຟແດງ. ໂອ້ ນີ້ກໍຮ້ານອາຫານຄົນຈີນ. ລົດຄັນນີ້ຈອດນີ້. ຈອດຢູ່ເຄິ່ງທາງເລີຍ. ໂອ້ ຂະໜາດຄົນຈີນ. ນີ້ ເລາະເບິ່ງ. ດົນໆ ເຮົາກໍມາເລາະອັບເດດ. ອັບເດດເລື້ອຍໆ ອັບເດດຖີ່ໆ ເລີຍແຫຼະ. ບໍ່ມີວຽກເລີຍທຸກຄົນເອີຍ ເລີກວຽກແລ້ວກໍເລາະເນາະ. ບັນຍາກາດໃນຮ້ານຕັດຜົມນີ້ ຮ້ານຕັດຜົມກໍຮ້ານຄົນຈີນນະ ຄົນຈີນມາຕັດນຳເຂົາ. ຮ້ານຕັດຜົມກໍຮ້ານຕັດຜົມຄົນຈີນ. ໂອ້ ນີ້ໄປໄດ້ຢູ່ບໍ່? ເຂົາເຈົ້າຊິເທປູນນີ້ ນີ້ເທປູນອັນນີ້. ໂອ້ ເທຢູ່ນີ້. ອໍ ເທທັງກາງຄືນເລີຍເນາະ. ອໍ ນີ້ເຂົາເຈົ້າເທ ໂຕດ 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 ໂຕດ. ບໍ່ຮູ້ວ່າເຂົາເຈົ້າຈະເຮັດເປັນແບບໃດນີ້ ຖ້າເຂົາເຈົ້າເຮັດແລ້ວມັນໄດ້ຈຶ່ງຮູ້ນະ. ເປັນທາງບໍ່ ຫຼືວ່າຊິເປັນອັນ ເຮັດເປັນຮ້ານ ເປັນຮ້ານລຽນເດີບໍ່ ຍັງບໍ່ຮູ້ ບໍ່ແນ່ໃຈເທື່ອ. ວ່າຊິມາອັບເດດໄປໃຫ້ທຸກທ່ານໄດ້ເບິ່ງດອກ. ຄອງນ້ຳເຂົາເຈົ້າກໍປັບປຸງແປງມາເນາະ ໃຫ້ມັນເປັນແບບນີ້ ນີ້ ເທເບຕົງແບບນີ້ເດ້ທຸກຄົນ. ເປັນທາງ ໂອ້ ບໍ່ແນ່ໃຈເວີຍ. ນີ້ເຂົາເຈົ້າສີດປູນໃສ່ແບບນີ້ ຍັງຊິສີດປູນໃສ່ຕິອັນນີ້. ເປັນທາງບໍ່ ຫຼືວ່າຊິເປັນຮ້ານເນາະ? ໜ້າຈະເປັນຮ້ານເດ້ທຸກຄົນ ເປັນລັອກຂາຍເຄື່ອງ ເປັນລັອກ ເປັນລັອກ. ໂອ້ຍ ເຮັດເປັນຍາວໆ ລຽນໄປພຸ້ນເລີຍນະ ເຮັດເປັນຫ້ອງແຖວຫ້ອງຫຍັງ ເປັນລັອກ ເປັນລັອກ ເປັນລັອກຫັ້ນນະ. າເລາະເບິ່ງ. ຜູ້ສາວ ໄຊນາທາວໃນວຽງຈັນ ລ່າສຸດ. ໂອ້ໂຫ ລ້ຽວຊ້າຍໄປທາງນີ້ເນາະ. ຂຶ້ນໄປທາງນີ້. ຄົນຫຼາຍ ຄົນກໍຫຼາຍ ລົດກໍຫຼາຍ. ໄຊນາທາວໃນວຽງຈັນ. ອ້າ ຄົນຫຼາຍ ສ່ວນຫຼາຍກໍມີແຕ່ຄົນຈີນເນາະ. ໂຮງແຮມ ຮ້ານອາຫານສ່ວນຫຼາຍຢູ່ເຂດນີ້. ໄຊນາທາວ. ນີ້ກໍເຮັດນີ້ບໍ່ນີ້ ບໍ່ມີດິນວ່າງເລີຍ. ທຸກຕາຕະລາງນິ້ວມັນມີຄຸນຄ່າໝົດເນາະ. ດິນເສດຖະກິດເດ້ ເຮັດຈັ່ງໃດໄດ້ ດິນທຳມາຫາເງິນ ມີລາຄາໝົດແຫຼະ. ຕຶກສູງ ຄົນຈີນຫຼາຍ ຫຼາຍ. ນີ້ກໍກຳລັງເຮັດອັນນີ້ ເຫັນບໍ່? ກາງຄືນກໍເຮັດ. ອໍ ສີດປູນໄປພຸ້ນ ດົງໄປພຸ້ນ. ໂອ້ ເຮົາຊິໄປໄດ້ບໍ່ນີ້? ບ່ອນຈອດລົດຂອງໃຕ້ດິນເຂົາ. ໂອ້ ນີ້ກຳລັງສີດຢູ່. ໂອ້ ສອດນີ້ກໍສີດໄປພຸ້ນ. ໂອ້ ສາມເຂດພຸ້ນທຸກຄົນເອີຍ ຄົນນ້ອຍໆນະ. ນີ້ຕັ້ງຢູ່ນີ້ສາມເຂດນີ້ ໃຫຍ່ສຸດໂຮງແຮມຕົວນີ້ນະ ໃຫຍ່. ເຮົາຍັງບໍ່ເຫັນຮູບແຜນຂອງໂຄງການເພິ່ນນະ. ຕັ້ງສາມເຂດນີ້ບໍ່ທຳມະດາເດ້ ໃຫຍ່ໂຕເດ້. ນີ້ ສາມເຂດປຶ້ງຈຶ້ງນີ້ ແຕ່ໂຄງການຕົວດຽວກັນ ແຕ່ຕັ້ງສາມເຂດບັກໃຫຍ່. ໂອ້ ທາງນີ້ມືດແທ້ ໄປບໍ່ໄດ້. ໂອ້ ແລ້ວຫຼາຍ ຂຶ້ນເທິງເຢິງຮອດພຸ້ນລະ ໄວຂະໜາດເລີຍ. ໄປທາງນີ້ຕໍ່ ບ່ອນນີ້ຍັງວ່າງໆ ນີ້ກໍບໍ່ດົນລະນີ້ນະ. ມີລາຄາໝົດນະ ໃນນີ້ນະ ດິນ ນີ້ກໍແຮງ ນີ້ກໍສູງຄືກັນເດ້. ມີລາຄາທຸກຕາຕະລາງນິ້ວ ເສດຖະກິດ ເຮັດທຸລະກິດ ມີໂຮງແຮມ. ພາເລາະໄຊນາທາວ. ດ້ານຫຼັງຂອງຊ່າງກ້ຽງແລ້ວນີ້. ທາງນັ້ນກໍໂຮງແຮມຄືກັນ ບ່ອນທາງເຂົ້າມາຕົວນັ້ນສູງໆ. ທາງນັ້ນໂຮງແຮມ ຮ້ານອາຫານ. ເຮົາຊິເລາະໄປທາງນີ້. ເຂົາມາຢູ່ກໍຂຶ້ນກັບ ຄືເຮົາເວົ້າເລື້ອຍມາແຫຼະ ໂອ້ ຄົນຈີນມາຢູ່ຫຼາຍແລ້ວ ບໍ່ດີບໍ່ແມ່ນ ມັນຂຶ້ນກັບກົດໝາຍ ຂຶ້ນກັບຜູ້ທີ່ເຮົາຈະເປັນຫູເປັນຕາເນາະທຸກຄົນເນາະ. ທຸກບ່ອນ ທຸກບໍລິສັດ ທຸກອົງກອນ ມັນມີຄົນລາວເຮົານຳທຸກຄົນເນາະ. ຖ້າຄົນລາວເຮົາເປັນຫູເປັນຕາຊ່ວຍເຈົ້າໜ້າທີ່ ມັນກໍບໍ່ເປັນຫຍັງ. ແລ້ວຫຼາຍຂຶ້ນສູງລະ ໄປທາງນີ້ຊະ. ບ້ານເຮົາເດ້ທຸກຄົນ ເປັນເຈົ້າພາບນຳດຽວ ອັນໃດບໍ່ດີ ອັນໃດຈະບໍ່ຈົບບໍ່ງາມ ເຮົາກໍເປັນຫູເປັນຕາຊ່ວຍດຽວຫັ້ນແຫຼະ. ບໍ່ແມ່ນຊິຂາຍປະເທດຊາດບ້ານເມືອງເດ້ເນາະທຸກຄົນເນາະ. ເຮົາມີໜ້າທີ່ທຸກຄົນແຫຼະ ປະເທດຂອງເຮົາທຸກຄົນ. ໂອ້ ມີຫາຜູ້ສາວ. ໂອ້ ນີ້ໃສ່ໄຟງາມເວີຍ ແລ່ນລອບໆ ລອບໆຢູ່ເລີຍ. ມີຮ້ານອາຫານຢູ່ເທິງເດ້. ໂອ້ ມີຮ້ານອາຫານລະບຽງເທິງພຸ້ນ ຂຶ້ນໄປກິນອາຫານຢູ່ເທິງພຸ້ນໄດ້. ຂຶ້ນນວດເນາະ ໂອ້ໂຫ ນວດນີ້ຫຼາຍ ບໍ່ວ່າແຕ່ຢູ່ໃສຢູ່ຈຸດໃດຫຼາຍ ເຮົາສັງເກດເຫັນ ຮ້ານນວດຮ້ານຫຍັງ ສາມເຂດທາງໜ້າເຮົານີ້. ຟູດແພນດ້ານີ້ ເຂົາເຈົ້າກໍອາໄສສົ່ງໃຫ້ຄົນຈີນນະ ຫຼາຍແຖວນີ້. ພຸ້ນນະ ຂຶ້ນຮອດພຸ້ນລະແປັບດຽວໜຶ່ງ ເຮົາບໍ່ໄດ້ມາດົນເຕີບ. ໄວ ຄົນຈີນເຂົາເຮັດ ບໍ່ວ່າແຕ່ຢູ່ໃສນະ ມຸບປຸບປັບ ແປັບດຽວ ໂອ້ ຂຶ້ນປຶງເຈິງປັງຈັງໂລດເດ້. ໄວເຂົາເຈົ້າເຮັດ. ໂຊນນີ້ປິດ ນີ້ຄືໂຊນອາຫານ. ຄົນພະມ້າກໍມີຄືກັນເນາະ ຄົນພະມ້າ ຄົນລາວ ຄົນຈີນ. ບັງກະລາເທດບໍ່ ຄົນຜູ້ຜິວດຳໆ ແມ່ນບັງກະລາເທດບໍ່ ບໍ່ແນ່ໃຈ. ນັ້ນບ່ອນເຮົາມາເມື່ອກີ້ ເຂົາເຈົ້າເປີດຢູ່ໃດ໋ ຮ້ານຄ້າຮ້ານຫຍັງນີ້ທຸກຄົນ ບໍ່ໄດ້ວ່າຊິປິດເດ້ ຮ້ານຄ້າຮ້ານອາຫອກອາຫານນີ້ ໂອ້ຍ ເປີດຢູ່ໝົດທຸກຮ້ານ. ຜູ້ແຊຜູ້ສາວກໍຫຼາຍ ເຮັດວຽກເຮັດງານນຳເຂົາເຈົ້ານີ້ ສ່ວນຫຼາຍຈະມາແຕ່ທາງເຂດນອກໜ້ອຍໜຶ່ງ ຫຼາຍ ບໍ່ຈົບຊ້ຳນະ ອອກໂຮງຮຽນມາເປັນສ່ວນຫຼາຍ. ສຳຄັນແມ່ນການສຶກສາ ຄືເຮົາເວົ້າຫັ້ນແຫຼະທຸກຄົນເອີຍ ບໍ່ມີການສຶກສາມາຢູ່ນຳເຂົາກໍໄດ້ຄ່າແຮງຕ່ຳ. ຖ້າເຮົາຮຽນຈົບຮຽນສູງມາແລ້ວກໍໄດ້ຄ່າແຮງສູງ. ບໍ່ໃຫ້ມັນຖືກຕົວະຍົວະຫຼອກລວງເນາະ. ບາງຢ່າງນີ້ຖືກຕົວະຍົວະຫຼອກລວງໄປຫຼາຍຮູບແບບຮູບການເດ້. ສະໄໝນີ້ຄົນນີ້ຫາເງິນນີ້ ໂອ້ ເຮັດທຸກສິ່ງທຸກຢ່າງ ຕ້ອງໄດ້ມີສະຕິແທ້ໆ ຈຶ່ງເອົາຕົວລອດ. ເຮົາເຫັນແກ່ເງິນໄປກໍບໍ່ໄດ້ເນາະ ເຫັນແກ່ເງິນຫຼາຍເກີນໄປກໍບໍ່ດີ. ເອົາສົມມາພາຄວນ ອັນໃດເປັນອັນໃດຮະ. ບາງຄົນກໍໄປນຳເງິນກໍມີ ປະສົບຜົນສຳເລັດກໍມີ ບາງຄົນກໍລົ້ມເຫຼວກໍມີ. ນັ້ນແຫຼະທຸກຄົນ ເຈີຜູ້ດີກໍດີໄປ ເຈີຜູ້ມັນບໍ່ດີເສຍເຮົາ. ສ່ວນຫຼາຍມີແຕ່ຄົນຈີນເນາະ ເຮົາມາເລາະຢູ່ນີ້ ເຮົາເຫັນສັງເກດ ເຮົາສາມາດເບິ່ງເຫັນໄດ້ ສ່ວນຫຼາຍຄົນຈີນ. ທາງໜ້ານີ້ກໍໃຫຍ່ສົມຄວນ ຫາກໍສ້າງແລ້ວ ອັນຍັງຕົກແຕ່ງພາຍໃນອັນນີ້. ຢູ່ໃນນີ້ໃຊ້ທັງເງິນກີບ ເງິນຢວນເນາະ ປະປົນກັນໄປ. ຄັນນັ້ນຫຼົງທາງນີ້ ໜ້າຈະມານຳດຽວ. ບີບແຕໄປເລີຍຄັນນັ້ນ. ເຂົາເຈົ້າມີໂຮງຮຽນເລີຍນະ ເຂົາ ຄົນລູກຄົນຈີນເຂົາເຈົ້າກໍໄດ້ມາຢູ່ນີ້ ມາຕັ້ງເອົາຫຼັກສູດໂຮງຮຽນຈີນມາຕັ້ງຢູ່. ພໍດີພໍ່ຄ້ານັກທຸລະກິດ ພໍດີມີລູກມີຫຼານ ເຂົາເຈົ້າບໍ່ໄດ້ເມືອບ້ານເມືອປະເທດ ເຂົາເຈົ້າກໍເອົາລູກເຂົາເຂົ້າໂຮງຮຽນຢູ່ພີ້ເລີຍ ກໍຄືໂຮງຮຽນຢູ່ປະເທດຈີນຄືກັນ. ຫ້າງຮ້ານແຖວນີ້ຈີນໝົດ ຄົນຈີນໝົດເປັນສ່ວນຫຼາຍ 95% 95 96% ຮ້ານຂອງຄົນຈີນ ແຕ່ວ່າພະນັກງານຄົນລາວເຮົານີ້ແຫຼະ. ໂອ້ ຕົງວ່າເຮົາ ໂຮງແຮມຊັງຈຽງນີ້ໂດນລະ. ໂອ້ ຕົ້ນໄມ້ໃຫຍ່ອອກມາ. ວຽງໄຊນາທາວໃນຍາມກາງຄືນ. ພາທຸກທ່ານເລາະເນາະ ເບິ່ງບັນຍາກາດ ເຮົາກໍໄດ້ເບິ່ງເປີດຫູເປີດຕາໄປ ເຫັນອັນອັບເດດປ່ຽນແປງໄປ. ມີຜູ້ສາວ ບໍ່ແມ່ນຜູ້ສາວລະ ມີລູກລະ ຄົນຈີນບໍ? ໂອ້ ຮ້ານຂອງຮ້ານຄ້ານີ້ຫຼາຍ ພວກຊຸບເປີມາກອກ ຊຸບເປີມາເກັດ ຮ້ານອາຫານ. ຜູ້ໃດຊິໄປທ່ຽວເມືອງຈີນແມ່ນມານີ້ກໍເກືອບວ່າແມ່ນລະ. ໂອ້ ຜູ້ສາວອອກກຳລັງກາຍເຕັ້ນຈຶບໆຢູ່. ໂອ້ ແນມໄປທາງນັ້ນເຫັນຕຶກເຂົາເຈົ້າໄຕ້ໄຟມອບໆຢູ່ ຍັງເລາະໄປນະ ຂີ່ໄປທາງນັ້ນເນາະ. ໂອ້ຍ ຕຶກທາງໜ້າກໍແລ້ວຫຼາຍລະ. ມີຕຶກໜຶ່ງ ໄປພຸ້ນກໍຍັງມີຄືກັນ ຮ້ານອາຫອງ ອາຫານຄົນຈີນ ໄປເລາະໜຶ່ງບໍ່? ມີທາງນັ້ນບໍ່? ຕຶກໜຶ່ງ ໄປທາງນີ້ຊະ. ນີ້ເຕັມແລ້ວນີ້ ຂໍ້ທີ່ມີເນື້ອທີ່ວ່າງໜ້ອຍໜຶ່ງ ເຂົາເຈົ້າກໍມາເຮັດແລ້ວນະ ຄົນຈີນ. ຮ້ານອອກລອກໜ້ອຍໜຶ່ງກໍເຮັດຄ້າຂາຍທຸລະກິດແມ່ນຫຍັງໄດ້. ມີລົດທົວມາກິນຮ້ານ ມາກິນອາຫານນະ. ແຖວນີ້ເບິດເລີຍ ຮ້ານອາຫອງອາຫານ. ຕັ້ງເປັນຮ້ານອາຫານ ປີ້ງກອກປີ້ງຈີນ. ທາງໃນໄຟຮຸ່ງເມີ້ມໆຢູ່. ໂອ້ ໂຕນີ້ແຕ່ງຮ້ານງາມດີເນາະ. ໄຟຮຸ່ງ ເຮົາອອກໄປທາງ ເຂົ້າໄປທາງໜ້ານີ້ກ່ອນ ແລ້ວຈຶ່ງອອກມາ ຈຶ່ງໄປທາງນັ້ນ. ເຂົ້າໄປ ໂອເຄ ອີດຊິດ. ໂອ້ ຊົມວິວ ຕົວນີ້ໃຫຍ່ເດ້ ຕົວນີ້ນະ ໄຟ ໂອ້ ຮຸ່ງເຈື່ອນເທື່ອນເລີຍ. ເຂົ້າໄປໃນບໍ່ໄດ້ ຕົວນີ້ເຂົາເຈົ້າບໍ່ໃຫ້ຖ່າຍເຂົ້າໄປໃນ ຖ່າຍຂ້າງນອກມັນຜ່ານໄປແບບນີ້ໄດ້ຢູ່. ເຮົາໄປແຖວນັ້ນເຂົາເຈົ້າອອກມາຖາມ ໂອ້ ມາຫຍັງ ມາຫຍັງລະ. ພະນັກງານຍາມປະຕູເຂົາເຈົ້າ ໂອ້ ເຫັນແລ້ວຫຼາຍແລ້ວນີ້. ເປັນຮ້ານອາຫານນະນີ້ ຜູ້ສາວຫຼາຍເດ້ ຈອດເຕັມ. ອອກໄປທາງນີ້ວ່າທຸກຄົນ ກ່ຽວໄປທາງນັ້ນບໍ ຫຼືວ່າລັດໄປທາງນີ້ເລີຍວະ ອອກທາງນີ້ວະ ຫຼືເຮົາຊິກ່ຽວໄປທາງນັ້ນ ລັດໄປນຳໝູ່ບ້ານນີ້ບໍ ທາງນີ້ກໍຍັງເຄຢູ່ ລັດໄປທາງນີ້ຊັ້ນເນາະ. ຖວນີ້ຄົນລາວເຮົາຍັງຫຼາຍອັນນີ້ນະ ແຕ່ວ່າດົນໄປບໍ່ແນ່ໃຈເດ້ ເຈົ້າກໍຂ້ອຍກໍ ບັດນີ້ຄັນທີ່ເຮືອນໜຶ່ງອອກແລ້ວ ເຂົາເຈົ້າມາຕັ້ງຕຶກສູງໃສ່ ແລ້ວກໍຢູ່ບໍ່ໄດ້ແລ້ວບັດນະ ຢູ່ຕ່ຳກວ່າເຂົາແລ້ວເດ້ ມັນກໍໄດ້ອອກນຳດຽວ. ໂອ້ ຕຶກນັ້ນເຂົາເຈົ້າໄຟມອບ ມອບ ເມື່ອກີ້ເຮົາກາຍມາເພິ່ນບໍ່ຮຸ່ງເນາະ ກາຍມາດົນແລ້ວຈຶ່ງຮຸ່ງ. ເຂົາມາຢູ່ສູງກວ່າເຮົາ ແລ້ວເຮົາຢູ່ລຸ່ມ ເຂົາກໍບໍ່ຢາກຢູ່ເດ້. ເຮົາຊິໄປເຮັດສູງແຂ່ງເຂົາ ກໍບໍ່ມີເງິນບັດນີ້. ແຕ່ເຂົາເຈົ້າກໍບໍ່ເອົາເລີຍເນາະ ສຳປະທານໄປ 40-50 ປີກໍວ່າກັນໄປ. ນີ້ສູງແລ້ວນີ້ ຕັ້ງເຢິງຂຶ້ນນີ້ ໄຟວ່າຂະໜາດເຂົາເຈົ້າເຮັດ. ສູງຕັ້ງເຢິງເລີຍນີ້. ເຮືອນຄົນລາວເຮົາກໍຢູ່ປົກກະຕິ ນີ້ທາງນັ້ນກໍມີ ນີ້ເຂົາເຈົ້າກຳລັງເທຢູ່ ກາງຄືນກໍເຮັດ. ຈັ່ງຊີ້ກວ່າຊິ ໂອ້ ໄຟຕຶກນັ້ນຮຸ່ງງາມດີເວີຍ ແມັບ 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 ແມັບ. ໂອ້ ຕົວນີ້ ແມັບ ແມັບ. ຈັ່ງຊີ້ກວ່າຊິ ໂຮງແຮມອັນນີ້ກໍໄດ້. ໂອ້ ຕອນນັ້ນກໍ ກ່ອນໂຄວິດບໍ່ລະບາດແຮງຫຼາຍ ຄົນຈີນວຸ້ນວັ້ນ ວຸ້ນວັ້ນ ນີ້ແລ້ວຫຼາຍປະມານນີ້ນະ ກາງຄືນກໍເຮັດ ເລັ່ງເຂົາເຈົ້າໃຫ້ມັນແລ້ວໄວນະ ບໍ່ໄດ້ວ່າຊັກຊ້າເວລາເດ້. ຂອງນາຍທຶນນີ້ຄືວ່າແຫຼະເນາະ ພວກນັກລົງທຶນນະ ເງິນເຂົາມີລະ ເລັ່ງມືແລ້ວເທົ່າໃດກໍແຮ່ງກິດຈະການມາໄວລະບໍ່ເນາະ ເຂົາຈະໄປເຮັດເຍີະໆຍະໆຢູ່. ລົດນີ້ລໍຢູ່ນີ້ ອອກມາແລ້ວເດນີ້ ກຽມສີດປູນ. ນີ້ແຫຼະທຸກຄົນ ພາເລາະ ພາເບິ່ງ ພາຊົມ ວຽງຈັນບ້ານເຮົາ ໂຮງຮຽນເຮືອນ ຕຶກອາຄານເຂົາເຈົ້າ. ເລື້ອຍໆ ການພັດທະນາ ຂົງເຂດນີ້ສ່ວນຫຼາຍຈະເປັນນັກລົງທຶນຢູ່ເປັນສ່ວນຫຼາຍ. ຄົນລາວເຮົານີ້ສ່ວນຫຼາຍກໍຈະມາເປັນພະນັກງານເຂົາເຈົ້ານີ້ເປັນສ່ວນຫຼາຍ. ເອົາມາຄ້າມາຂາຍເຮັດເປັນຂອງຕົນເອງນີ້ ໂອ້ ບໍ່ຢາກນີ້ ເພາະວ່າເຂົາເຈົ້າ ຄົນຈີນເຂົາເຈົ້າມາຢູ່ແຖວນີ້ ມັນເຈົ້າມາຢູ່ ຂ້ອຍມາຢູ່ນະ ແລ້ວກໍມາຢູ່ດຽວໆ ຫຼາຍໆໆ. ນີ້ແຖວນີ້ໄຊນາທາວ ຮຸ່ງຈົນເທືອນເລີຍ. ໂອ້ ຫຼາຍເລີຍ ຮ້ານອາຫານ. ເຂົ້າໃນ ເປີດໝົດຫ້າງຮ້ານຢູ່ແຖວນີ້. ໂອ້ ລົດຕິດ. ໄປໄດ້ຢູ່ບໍ່? ໂອ້ໂຫ ເຂົາເຈົ້າມີງານມີຫຍັງຢູ່ໃນຕິ? ລາວຍ້າຍອອກ. ໂອ້ ທາງໃນເຕັມເບັດຢູ່ບໍ່? ລົດໃຫຍ່ເຮົາໄປໄດ້ຢູ່ບໍ່? ມາທາງນີ້ບາດນີ້. ໂອ້ ທາງໃນລົດຄາ ໂອ້ ລົດເຂົ້າມາຫຼາຍ ເຂົາເຈົ້າມີງານຢູ່ນີ້ບໍ່? ໂອ້ ທາງນັ້ນກໍຊິອອກມາບາດນີ້. ເອົາຫົວມາຈູ່ເລີຍຢູ່ນີ້. ອໍ ຫົວມາຢູ່ດຽວ ທາງນັ້ນຊິອອກ. ໂອ້ ຜູ້ສາວຢູ່ໃນຫຼາຍເວີຍ. ໂອ້ ຕຳເລີຍ. ສອງຄັນໄດ້ຖອຍ ທາງນັ້ນເຂົ້າມາຫຼາຍແລ້ວເດ້. ອ້າວ ຄືຍູ້ໄດ້ຫັ້ນຊື່ໆເນາະ ອອກໄປຜິດທາງຕິບໍ ທາງເຂົ້າທາງອອກຕິບໍ? ທາງໃນນີ້ມີເທັກ ມັນມີຮ້ານອາຫານກິນດື່ມ ບໍ່ໄດ້ມາດົນແລ້ວນີ້. ໂອ້ ເຂົາເຈົ້າມີເງິນນະ. ໂອ້ ນີ້ມ້າງແປງໃໝ່ ຄົນໃໝ່ມາຢູ່ບໍ່? ໂອ້ ເຮົາກ່ຽວໄປໃສ່ນ້ຳມັນແລ້ວ ຊິອອກໄປແລ້ວທຸກຄົນ. ເຮົາຈະບໍ່ໄປທາງນັ້ນແລ້ວເດ້ ທາງນັ້ນ ດຽວມາ ເມື່ອກີ້ເຮົາກ່ຽວເຂົ້າໄປທາງນັ້ນໜ້ອຍໜຶ່ງລະ. ໂອ້ ມີແຕ່ລົດໃຫຍ່ບໍ່ມາຫຼາຍ. ກ່ຽວເຂົ້າປ້ຳນ້ຳມັນ. ທາງເຮົາແຕ່ເຂົາຈະເກັບເບີນມາເອົາ. ນີ້ ໃສ່ນີ້ເອົາຂ້າງຫຼັງພຸ້ນເນາະ. ອໍ ໃສ່ແລ້ວ ໄປຕໍ່ ໄປຕໍ່. ໂອ້ ລົດໄຟຟ້າເຂົາເຈົ້າມາສ້າງຢູ່ນີ້. ໂອ້ ຄລິບນີ້ປະມານນີ້ຊະທຸກຄົນເອີຍ ປິດຄລິບຊະເນາະ ໄວ້ມື້ໜ້າພົບກັນໃໝ່ ຄລິບຖັດໄປທຸກຄົນເອີຍ. ຄລິບນີ້ມາຖ່າຍເຂດຊັນຈຽງໃຫ້ທຸກຄົນໄດ້ເບິ່ງ ກໍຈະປະມານນີ້ແຫຼະ. ຄົນຫຼາຍ ກາງຄືນມາ ວຸ້ນວັ່ນ ວຸ້ນວັ່ນ ເລາະຢູ່.